ລາຄາຄຳພຸ່ງສູງ, ທະນາຄານກາງທົ່ວໂລກເລັ່ງສະສົມ. ເກີດຫຍັງຂຶ້ນກັບເສດຖະກິດ? ລາຄາຄຳກຳລັງກາຍເປັນບັນຫາທີ່ທົ່ວໂລກຈັບຕາ, ຫຼັງຈາກສະຖານະການຄວາມຕຶງຄຽດໃນພາກຕາເວັນອອກກາງ ແລະ ການສະສົມຄຳເພີ່ມຂຶ້ນຂອງທະນາຄານກາງທົ່ວໂລກ, ເຮັດໃຫ້ລາຄາຄຳໄດ້ຮັບແຮງໜູນ. ລາຍລະອຽດຈະເປັນແນວໃດ, ເຮົາໄປເບິ່ງພ້ອມກັນ. ຈາກຂໍ້ມູນລ່າສຸດຂອງທະນາຄານກາງເອີຣົບ ຫຼື ECB ໄດ້ລາຍງານວ່າ ຄຳໄດ້ກາຍເປັນຊັບສິນສຳຮອງອັນດັບສອງຂອງໂລກ, ຮອງຈາກເງິນໂດລາສະຫະລັດ. ໂດຍໃນປີ 2024 ຄຳມີສັດສ່ວນເພີ່ມຂຶ້ນເຖິງ 20% ໃນທຶນສຳຮອງໂລກ, ເຊິ່ງແຊງໜ້າສະກຸນເງິນເອີໂຣທີ່ມີສັດສ່ວນພຽງ 16% ແລະ ນີ້ກໍຖືວ່າເປັນການປ່ຽນແປງຄັ້ງສຳຄັນ, ເພາະໃນຊ່ວງປີ 2010 ຫາ 2019 ຄຳເຄີຍມີສັດສ່ວນສະເລ່ຍພຽງ 10% ເທົ່ານັ້ນ. ການເພີ່ມຂຶ້ນຄັ້ງນີ້ສະແດງໃຫ້ເຫັນວ່າ ທະນາຄານກາງທົ່ວໂລກກຳລັງຫັນມາໃຫ້ຄວາມສຳຄັນກັບຄຳຫຼາຍຂຶ້ນ ເພື່ອປ້ອງກັນຄວາມສ່ຽງຈາກເງິນເຟີ້ ແລະ ຫຼຸດການເພິ່ງພາສະກຸນເງິນຫຼັກໃນລະບົບການເງິນລະຫວ່າງປະເທດ. ປັດໄຈສຳຄັນທີ່ເຮັດໃຫ້ລາຄາຄຳພຸ່ງສູງໃນຊ່ວງນີ້ ຍັງລວມເຖິງຄວາມຂັດແຍ່ງທາງການເມືອງໃນຕາເວັນອອກກາງລະຫວ່າງອິດສະຣາເອວ ແລະ ອີຣານ ທີ່ລ່າສຸດເກີດການໂຈມຕີໂຄງການນິວເຄຍ ແລະ ຖານຍິງຂີປະນາວຸດຂອງອີຣານ, ສົ່ງຜົນໃຫ້ລາຄາຄຳໃນຕະຫຼາດໂລກພຸ່ງຂຶ້ນເຖິງ 0.6% ໃນຊ່ວງເຊົ້າຂອງວັນທີ 16 ມິຖຸນານີ້ ແລະ ຍັງມີການຄາດຄະເນວ່າລາຄາຄຳປີນີ້ຈະເພີ່ມຂຶ້ນປະມານ 3,500 ຫາ 3,700 ໂດລາສະຫະລັດຕໍ່ອອນ. ບໍ່ພຽງແຕ່ໃນຕະຫຼາດໂລກເທົ່ານັ້ນ, ລາຄາຄຳໃນ ສປປ ລາວ ກໍປັບໂຕສູງຂຶ້ນເຊັ່ນກັນ. ໃນວັນທີ 15 ມິຖຸນາ, ລາຄາຄຳພຸ່ງຂຶ້ນສູງເຖິງ 36 ລ້ານ 7 ແສນກີບ, ກ່ອນທີ່ຈະຫຼຸດລົງມາຢູ່ທີ່ 36 ລ້ານ 40 ພັນກີບໃນວັນທີ 17 ມິຖຸນາ. ເຖິງແມ່ນວ່າລາຄາຄຳຈະພຸ່ງຂຶ້ນສູງໃນຊ່ວງນີ້, ແຕ່ກໍຍັງມີຄວາມທ້າທາຍທີ່ເຮົາຈະເຫັນໄດ້ວ່າ ການເໜັງຕີງຂອງລາຄາຄຳຄ່ອນຂ້າງບໍ່ແນ່ນອນ, ແຕ່ໃນໄລຍະສັ້ນນີ້ ລາຄາຄຳຍັງຄົງເປັນບັນຫາທີ່ຕ້ອງຈັບຕາ, ໂດຍສະເພາະໃນສະຖານະການຄວາມຂັດແຍ່ງລະຫວ່າງປະເທດ ທີ່ອາດສົ່ງຜົນກະທົບຕໍ່ລາຄາຄຳໃນຕະຫຼາດໂລກຢ່າງຕໍ່ເນື່ອງ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.